ນີ້ຄືບ້ານສວນຂອງເຮົາເດີ ເຫັນໜອງປາສອງໜອງ. ຕອນນີ້ເຮົາຂຶ້ນມາຢູ່ສວນຢາງ. ນ້ຳມາແລ້ວກໍໄປເລີຍ ມຸກຂີ້ມຸກ. ບາຍບາຍ. ບໍ່ມີເບັດ ເບັດຫາຍໄປໃສໝົດແລ້ວ. ແລ້ວວ່າລວກຜັກ ແລ້ວກໍຕາບເຈີມະກອກກິນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫ່າງຫາຍໄປ ໄປເລີຍເນາະ. ມື້ນີ້ໂອກາດດີ ເຮົາຊິມາສວນ 100 ວັນພັນປີມາເທື່ອໜຶ່ງ. ນີ້ ຕອນນີ້ເຮົາຊິໄປສວນກັນເດີ. ນີ້ ນ້ຳໃສ ຜັກກູດງາມ. ໂອ້ ວ່າຈັ່ງໃດນ້ອງຂອງຂວັນ? ເຢ ເຫັນໄໝ ເຫັນໄໝ? ພານ້ອງຂອງຂວັນເຂົ້າປ່າກັນ. ນີ້ ນ້ຳໃສດີພີ່ນ້ອງ. ຊິໄປບ້ານສວນກັນເດີ. ເຂົ້າໜ້າໜາວແລ້ວ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ. ໜ້າໜາວແລ້ວ ໜ້າໜາວແລ້ວ. ຫາປູຫາປາ ເກັບອັນຜັກກູດໄປໝົກກິນ. ໂອ້ ໂຄດແຫຼະ ໂຄດອະລ່ອຍເລີຍ. ນີ້ແຫຼະທຸກຄົນເອີຍ ວົງຈອນຊີວິດເນາະ ພໍມີຄອບຄົວຂຶ້ນມາ ມີລູກຂຶ້ນມາ ພາລະຫຼາຍໆຢ່າງມາປົນເປກັນມາ ແລ້ວກະມັນບໍ່ເປັນໄປຕາມເຮົາຄິດ. ຫຼາຍຢ່າງຕ້ອງແບບວ່າ ໂອ້ ພາລະເພີ່ມຫຼາຍ. ໂອ້ ນ້ຳໃສໆເຢັນໆ. ເອີຍ ເອົາມືອອກໃຫ້ມັນໜ່ອຍ ເອົາມື. ເອີຍ ເອີຍ ນ້ອງຂວັນ ເອີຍ. ເອົາມືອອກ ມາ ມາ ເອົາມືອອກມາ ມາ. ໂອ້ ເປັນຫວັດ ເປັນຫວັດ ຂີ້ມຸກ ຂີ້ມຸກ. ບາຍບາຍ ບາຍບາຍ. ແມ່. ອ້າວ ງົງ ງົງ ມັນງົງຢູ່. ນີ້ ຄືເຮົາເອົາລົດປະຢູ່ພຸ້ນ ເນື່ອງຈາກວ່າມີຂອງຂວັນມານຳນະ ເຮົາກໍຢ້ານເສັ້ນທາງບໍ່ດີ ກະເອົາລົດຖິ້ມໄວ້ກາງທາງຫັ້ນ ແລ້ວກໍມາຍ່າງເອົາ. ໂອ້ຍ ເກີບອັນນີ້ຕຳມືນ. ໂອ້ ຄິດຮອດບັນຍາກາດເວີຍ. ບໍ່ໄດ້ມາເລີຍ ບໍ່ໄດ້ມາເລີຍ 3-4 ເດືອນລະ. ເຮີ້ຍ ນ້ອງຂວັນ ເຮີ້ຍ ເຮີ້ຍ. ຄືບັນຫາຄື ມັນມີຮົ້ວຫຼາຍບ່ອນນະ ຕ້ອງໄດ້ເປີດ ເປີດປິດ ເປີດປິດ ເພາະວ່າຊາວບ້ານເຂົາລ້ຽງງົວ ກໍເລີຍວ່າຂີ້ຄ້ານເອົາລົດມາ ຂີ້ຄ້ານເປີດ. ໂອ້ ນ້ຳໃສພີ່ນ້ອງເອີຍ ນ້ຳຫ້ວຍທຳມະຊາດ. ນີ້ຄືນ້ຳທີ່ຫຼໍ່ລ້ຽງຊາວເມືອງເມິງເດີ. ອັນນີ້ເອີ້ນວ່ານ້ຳເມິງ. ຊື່ເມືອງເມິງຕັ້ງມາຈາກນ້ຳຫ້ວຍໂຕນີ້ແຫຼະ. ອັນນີ້ຄືນ້ຳເມິງເນາະ ນ້ຳເມິງ. ປີນີ້ຝົນ ຝົນແລ້ວກໍນ້ຳຖ້ວມ ເບິ່ງໄໝ ໜອງປາໜອງໃຕ້ກໍແຕກ ເນື່ອງຈາກວ່ານ້ຳມາຫຼາຍ. ມອງອະໄລ ມອງອະໄລຂອງຂວັນ? ໄປໜ້າເບິ່ງຫຼັງ ເບິ່ງກ້ອງ ໄປຫຼັງ. ເອີຍ ເອີຍ ມັນຂໍດອກໄມ້ ແປັບໜຶ່ງດຽວພໍ່ຈັດໃຫ້. ເອົາ ດອກໄມ້ ດົມ ດົມ ດົມເບິ່ງ. ສັນຊາດຕະຍານຂອງຜູ້ຍິງເນາະ ມັກດອກໄມ້ ມັກດອກໄມ້ແຕ່ນ້ອຍເລີຍ. ເອີຍ ໄປ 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 ຫຼາຍແລ້ວ ຫຼາຍແລ້ວ. ເອົາ ນ້ຳປ່ຽນທາງແລ້ວ ເນາະ. ເອົານີ້ ມັນນຳມານີ້ດູ. ນີ້ ຂ້າງທາງກໍມີໝາກເຜັດຊາວບ້ານເຂົາ ບັກຫຼາຍໆ ສຸກເຫຼືອງແດງ. ມີໝາກເຜັດໝາກເຂືອ. ອັນນີ້ຄືເຮົາຊິປູກແບບທຳມະຊາດເລີຍ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ແມ່ນຫຍັງເນາະ ອາໄສຝົນຟ້າອາກາດ ອາໄສທຳມະຊາດ. ນີ້ ໂອ້ ເສັ້ນທາງບໍ່ແປງບໍ່ໄດ້ແລ້ວ ນ້ຳມາແລ້ວກໍໄປເລີຍ ໄປເລິກເລີຍ. ໄດ້ແປງທຸກປີ ທຸກປີ. ສວນມັນຕຶບແລ້ວນະ ຮອດເວລາຖາງສວນລະ. ປີໜຶ່ງໄດ້ຖາງສາມຄັ້ງ ສາມສີ່ຄັ້ງ ເອົາບໍ່ຢູ່. ນີ້ ສວນຕຶບໝົດ. ຕອນນີ້ພີ່ສາວເຂົາກຳລັງຕີເຂົ້າຢູ່ ກ່ຽວເຂົ້າກ່ຽວນ້ຳແລ້ວກໍຕີ. ອ້າຍ ເບິ່ງແມ່ ຕຶບ ຕຶບໝົດເລີຍ. ມີແຕ່ເຮົາອະນາໄມຕົ້ນຂອງມັນນະ. ເນື່ອງຈາກວ່າປີນີ້ເປັນແບບຝົນຕົກແຮງ ແລ້ວກໍໝາກໄມ້ເຮົາກໍຕາຍໄປຫຼາຍຕົ້ນພີ່ນ້ອງເອີຍ ບໍ່ໄຫວ ມັນຕາຍໄປຫຼາຍຕົ້ນເຕີບ. ມັນຂັງ ນ້ຳຂັງເນາະ ນ້ຳຂັງກໍຕາຍນະ. ໂອ້ ບໍ່ໄຫວ ໝາກສີດາປີນີ້ເປັນຫຼາຍຫຼາຍ. ຝຣັ່ງ ຝຣັ່ງເກັບໝົດແລ້ວ ອາມ່າເພິ່ນມາເກັບໝົດແລ້ວ. ໂທ້ ຕົ້ນໃຫຍ່ບັກໄວໆ. ອາມ່າເກັບໄປໝົດລະ. ນີ້ມັນເນົ່າໄປໜ້ອຍໜຶ່ງ ເຫັນບໍ່? ນີ້ ດຽວມັນກໍຊິເປັນໝາກອີກ. ຫວ່ານແລ້ວກໍໃຫ້ມັນອອກຕົ້ນ. ປີນີ້ເລີ່ມເປັນປີແລກແລ້ວກໍເຮົາກໍບໍ່ປານໃດ ມີແມງມີຫຍັງມາກິນໝົດ ເຫັນບໍ່? ມີແມງມີຫຍັງໄປເຈາະ ເຮົາບໍ່ໄດ້ເອົາຖົງຢາງຫໍ່ມັນນະ. ໂຕຫຍັງມາຕິດ ມາຈັບມື ແມງມຸມ ແມງມຸມໃຫຍ່. ໂອ້ ນີ້ຄືບ້ານສວນຂອງເຮົາເດີ ເຫັນໜອງປາສອງໜອງ. ຕອນນີ້ເຮົາຂຶ້ນມາຢູ່ສວນຢາງ ເບິ່ງຢາງນີ້ ຕົວນ້ອຍໆ ຍັງບໍ່ສູງເທື່ອ ເນື່ອງຈາກວ່າປີນີ້ເຮົາປູກເຂົ້າໃສ່ນ້ຳຫັ້ນນະ ກໍເລີຍວ່າມັນບໍ່ປານໃດ. ແຕ່ປີໜ້າເນາະ ເລີ່ມໃຫຍ່. ນີ້ຄືບັນຍາກາດອີກ 4-5 ປີຂ້າງໜ້ານີ້ ຕົ້ນຢາງໃຫຍ່ໝົດ ແລ້ວກະຕົ້ນໝາກໄມ້ທີ່ເຮົາປູກໄວ້ໃຫຍ່ໝົດ ມັນກະ ໂອ້ ໜ້າຢູ່ ໜ້າຢູ່. ຝັ່ງນັ້ນເຮົາລ້ຽງງົວລ້ຽງຄວາຍໝົດນະ ແຕ່ວ່າປີນີ້ເຮົາບໍ່ໄດ້ປ່ອຍນີ້ ເຮົາໄປປ່ອຍເທິງພຸ້ນ ແຕ່ຮອດໜ້າແລ້ງແລ້ວຈຶ່ງເອົາກັບມາລ້ຽງຢູ່ນີ້ຕໍ່ ເນື່ອງຈາກວ່າຫຍ້າລູຊີທີ່ເຮົາປູກໄວ້ນະ ມັນຂຶ້ນບັກຫຼາຍໆ. ນີ້ບັນຍາກາດ ໂອ້ ສຸດຫູສຸດຕາພີ່ນ້ອງເອີຍ. ອັນນີ້ເຮົາປູກຢາງໃສ່ໝົດ. ຕອນແລກວ່າເຮົາວ່າຊິ ປີໜ້ານີ້ຊິປູກໃສ່ຝັ່ງນັ້ນອີກ ແຕ່ວ່າເບິ່ງຈາກສະພາບແລ້ວຫຍ້າເນາະ ລໍຖ້າໃຫ້ອັນຕົ້ນໄມ້ໃຫຍ່ໜ້ອຍໜຶ່ງຈັກ 4-5 ປີກ່ອນ ເຮົາຄ່ອຍປູກ. ບໍ່ແມ່ນນີ້ ໜ້າຈະເອົາບໍ່ຢູ່ນະ ຫຍ້າມັນຫຼາຍໂພດ ເຮົາປູກຫຍ້າລູຊີໃສ່. ຊ່ວງນີ້ກໍເປັນຊ່ວງລະດູເກັບກ່ຽວພີ່ນ້ອງເອີຍ. ນີ້ຕອນນີ້ພີ່ສາວເຂົາກຳລັງຕີຢູ່. ນີ້ແຫຼະວິທີຕີເຂົ້າແບບບົນດອຍ. ຖ້າເປັນແຂວງອື່ນເນາະ ບ່ອນອື່ນນີ້ ຕອນນີ້ໜ້າແລ້ວໝົດແລ້ວ ແຖວອຸດົມໄຊ ຜົ້ງສາລີນີ້ໜ້າຈະແລ້ວແຕ່ຕອນເດືອນ 10 ພຸ້ນເນາະ. ແຕ່ວ່ານີ້ເຂດນີ້ມັນອາດຈະເຮັດຊ້າໜ້ອຍໜຶ່ງ. ມັນເປັນຕາມສະພາບອາກາດເນາະ. ນີ້ວິທີຕີກໍປະມານນີ້. ອັນນັ້ນກໍໄດ້ແຕ່ດູເດ້. ປີນີ້ໄດ້ຫ້າກອງວະນີ້ ພີ່ສາວໄດ້ຫ້າກອງ ແຕ່ວ່າເຂົາເຮັດຫຼາຍບ່ອນ ເຮັດສອງບ່ອນ. ອັນນີ້ມາເຮັດເສີມ ເພາະວ່າເຮົາຊິປູກຢາງໃສ່ຫັ້ນນະ ກໍເລີຍວ່າພາເຂົາມາຖາງມາເຮັດເລີຍ. ນີ້ຄືໝາກນາວເລມອນ ໜ່ວຍໃຫຍ່ໆແບບນີ້ ກຳລັງສຸກ. ໂອ້ ກິນບໍ່ໝົດນະ ກິນບໍ່ທັນມັນ ເພາະວ່າເຮົາບໍ່ໄດ້ຂາຍ ບໍ່ມີຄົນຊື້ພວກນີ້ນະ. ເຫັນບໍ່ ສຸກບັກຫຼາຍໆ. ໂອ້ ນີ້ໝາກນາວເລມອນ ທຳອິດມີຕົ້ນດຽວເດ້ ຕອນນີ້ເຮົາຂະຫຍາຍພັນໄດ້ຫ້າຫົກຕົ້ນແລ້ວ. ຖ້າວ່າມັນຫຼາຍໜ້ອຍໜຶ່ງນີ້ ຈຶ່ງສາມາດພໍຂາຍເນາະ ຄັນນ້ອຍໆແຕ່ນີ້ກະເທີນນະ. ບັກຫຼາຍໆ ໝາກມ່ວງ ບໍ່ຮອດລະດູເປັນໝາກເທື່ອ. ນ້ອງຂວັນ ອາໂລ ກິນຫຍັງລູກ ກິນຫຍັງ? ນີ້ມາຮອດສວນແລ້ວ ແລ້ວກໍນີ້ ເຂົ້າທີ່ເຮົາໄດ້ປີນີ້ 20 ປາວ ເຮັດນ້ອຍໆໜຶ່ງ ເພາະວ່າພໍດີເຮົາປູກຢາງພາລາ ແລ້ວກໍເອົາມາປູກເຂົ້າໃສ່ໜ້ອຍໜຶ່ງ ໄດ້ 20 ປາວ. ຕອນນີ້ເຮົາຈີ່ໂຕນີ້ກິນ ຕົວເຮົາຈັບໄດ້ເມື່ອກີ້ ເຮົາເອີ້ນວ່າແມງມຸມຊ້າງເດີ. ໂຕນີ້ບໍ່ແນ່ໃຈວ່າທາງອື່ນເຂົາເອີ້ນຈັ່ງໃດ ມັນແຊບເນາະ ມັນມັນ. ເອົາຣີວິວ ກິນເຂົ້າເດີ ກິນເຂົ້າຈ້າ. ພໍດີວ່າຊິມາກິນປີ້ງປາ ແຕ່ວ່າບໍ່ມີເບັດ ເບັດຫາຍໄປໃສໝົດແລ້ວ. ແຕ່ວ່າລວກຜັກ ແລ້ວກະຕາບແຈ່ວມະກອກກິນ. ກິນບ້ານໆ. ເຈົ້າຄູ່ນີ້ມາໃນຮອບ 5-6 ເດືອນ. ເຄີຍມາຢູ່ເທື່ອໜຶ່ງ. ຕັ້ງແຕ່ມີລູກມານີ້ມາສາມເທື່ອ. ຕອນນີ້ໄດ້ເວລາກັບບ້ານກັນແລ້ວ. ມື້ນີ້ພໍດີເຮົາມາອະນາໄມ ເນື່ອງຈາກວ່າຊ່ວງໜ້າຝົນແລ້ວກໍ ໂອ້ ຫຍ້າຕຶບໄວໆນະ ກໍເລີຍວ່າຊ່ວງທີ່ເຮົາຍັງບໍ່ທັນໄດ້ມາຕັດຫຍ້າເທື່ອ ກໍອະນາໄມ ແບບວ່າຮອບໆຕົ້ນຂອງມັນເນາະ. ດຽວບ່ອນໃດທີ່ແບບວ່າຕອນໃດທັນເຮົາຈຶ່ງມາ ເພາະວ່າໜ້າຝົນນີ້ເອົາບໍ່ຢູ່ ຄືເຮັດແບບນີ້ເນາະ ເຮົາກໍຊິອະນາໄມແບບນີ້. ນີ້ ອັນນີ້ຄືຕົ້ນຫຍັງສະຄູ? ລືມແລ້ວ ພາສາໄທ. ພາສາໄທ. ອອກຊື່ຈີນໆໄວ້ນະ ບໍ່ແມ່ນໝາກໄຂ່ ແມ່ນຫຍັງເນາະ? ລູກພີດ ລູກພີດ ລູກພີດໄຕ້ຫວັນ ເຮົາປູກໄວ້ຫຼາຍປີ ປີນີ້ເລີ່ມເປັນໝາກແລ້ວ ຄືໝາກຝຣັ່ງເນາະ ຝຣັ່ງນີ້ ໂອ້ ຊ້ຳຊິກິນລະ. ໂອ້ ມາເດີ. ແຕ່ປີໜ້ານີ້ເລີ່ມເອົາຈິງເອົາຈັງ ປີນີ້ນີ້ປັນໃຫ້ຊາວບ້ານ ປັນໃຫ້ພີ່ນ້ອງກິນໝົດ ບໍ່ໄດ້ຂາຍ ປີໜ້າເລີ່ມຂາຍ. ແລ້ວກະເງາະກໍເລີ່ມເປັນໝາກແລ້ວເນາະ ສະຄູເນາະ. ບາຍບາຍ. ໂອເຄ ບາຍບາຍ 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 ບາຍບາຍພີ່ ພຸ້ນ ບາຍບາຍ ບາຍບາຍເຂົາແລ້ວ ອາໂລ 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 ບາຍບາຍລາວ ບາຍບາຍລາວລູກ ບາຍບາຍ ແມ່ ແມ່ ເຮັດໄໝ ຂອງຂວັນ ມາ ມາ ພໍ່ຈັບອັນນີ້ ພໍ່ຈັບ ມາ ແມ່ ເຮັດໄໝ ເຮັດລະ ເພິ່ນຊິກັບບ້ານແລ້ວ ບາຍບາຍ ເພິ່ນ. ບາຍເລີຍ ເລີຍ. ໂອ້ ມາເດ້ ໄມ້ຈັກດອກບໍ່ລູກພໍ່? ໂອເຄທຸກຄົນ ນານໆທີ່ເຮົາໄດ້ຖ່າຍຄລິບວິດີໂອແບບນີ້ໃຫ້ແບບວ່າ FC ໄດ້ເບິ່ງກັນ ເນື່ອງຈາກວ່າຫຼາຍໆຢ່າງ. ໂອເຄ ໂອເຄ ຕໍ່ໄປຍາມໃດມີເວລາກໍຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ ອັບເດດວິຖີຊີວິດ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.